ອົາໝໍ້ມ້າງ. ໝໍ້ໄມ້. ໝໍ້ໄມ້. ໂດຍ. ຈັກປີແຫຼະເຈົ້ານະ? 22. 22 ແລ້ວ. ໂດຍ. ມີແຟນແລ້ວບໍ່ 22? ໄດ້ຢູ່ເນາະພາສາລາວເນາະ. ບໍ່ແມ່? ແມ່ກໍເວົ້າໄດ້ເນາະພາສາລາວເນາະ. ໄດ້ໜ້ອຍໜຶ່ງບໍ່? ໄດ້ໜ້ອຍໜຶ່ງ ບໍ່ຮູ້. ກໍໄດ້. ເອົາ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນເດີນທາງຊິເຂົ້າໄປເຂດລະໂກລະອານພີ່ນ້ອງ ຜ່ານມາກາຍບ້ານຕະຫຼາວພີ່ນ້ອງ. ໂຕນີ້ຄືບ້ານຕະຫຼາວ ບ້ານຕະຫຼາວນີ້ມີສອງຄຸ້ມພີ່ນ້ອງ. ອັນນີ້ຄືຄຸ້ມຕະຫຼາວໃຕ້ເດີພີ່ນ້ອງເດີ. ຄຸ້ມຕະຫຼາວໃຕ້ນີ້ກະຖືວ່າມັນຈະເປັນຄຸ້ມນ້ອຍໜຶ່ງພີ່ນ້ອງ ທີ່ວ່າຍາວໄປຕາມເສັ້ນທາງເລີຍເດີພີ່ນ້ອງເອີຍ. ບ້ານຈະເປັນແບບວ່າຍາວຕາມເສັ້ນທາງ ແລ້ວກະເປັນໝູ່ບ້ານທີ່ວ່າສູງແດ່ພີ່ນ້ອງ. ໝູ່ບ້ານເຂົາເຈົ້າກະສ່ວນຫຼາຍຈະປູກໄມ້ບິກພີ່ນ້ອງ ໃນເຂດນີ້ນະ. ເຂົາເຈົ້າຈະເຮັດສວນໄມ້ບິກ ແລ້ວກະເຮັດໄຮ່ປູກເຂົ້າກະໜ້ອຍໜຶ່ງດອກພີ່ນ້ອງ ບໍ່ຫຼາຍ. ບໍ່ຄືຂອບເຂດອື່ນໆ ພີ່ນ້ອງ ຂອບເຂດຈຽງຕູບ ເຂົາເຈົ້າຈະເຮັດໄຮ່ເຮັດນາ ແຕ່ຂອບເຂດນີ້ມີແຕ່ເຮັດແບບວ່າປະເພດວ່າປູກຕົ້ນໄມ້ອຸດສາຫະກຳໂດຍສະເພາະພີ່ນ້ອງ. ບ້ານເຂົາເຈົ້ານີ້ສະອາດງາມຕາເດ້ພີ່ນ້ອງ ເພາະວ່າເປັນບ້ານທີ່ວ່າມັນຢູ່ສູງພີ່ນ້ອງ ຢູ່ສູງຢູ່ເທິງພູພຽງພີ່ນ້ອງເອີຍ. ແຕ່ວ່າລັກສະນະຂອງບ້ານເຮືອນນີ້ພີ່ນ້ອງ ກະຍັງເປັນລັກສະນະແບບເກົ່າໆຢູ່ເດ້ພີ່ນ້ອງເອີຍ ບໍ່ແມ່ນວ່າພັດທະນາປານໃດພີ່ນ້ອງ ຍັງເປັນແບບຮູບຊົງແບບຊົງເກົ່າໆ ເຮືອນແບບເກົ່າໆຢູ່ພີ່ນ້ອງ. ແຕ່ວ່າກໍມີເຮືອນໃໝ່ປະສົມປະສານຢູ່ດອກໜ້ອຍໜຶ່ງພີ່ນ້ອງເອີຍ. ຍາມແລງໆຈັ່ງຊີ້ກໍບັນຍາກາດດີຂະໜາດໃດພີ່ນ້ອງ. ບັນຍາກາດບ້ານຕະຫຼາວນີ້ ຖ້າວ່າພີ່ນ້ອງຜ່ານຈະເຂົ້າຈຸດສຸມລະໂກ ຫຼືວ່າຈະໄປເຂດຈຸດສຸມຈຽງຕູບ ກໍຜ່ານບ້ານນີ້ຄືກັນພີ່ນ້ອງ. ເພາະວ່າບ້ານນີ້ມັນຍັງຢູ່ແຄມທາງ ເຂົ້າມາຈາກເຊໂປນກໍບໍ່ໄກປານໃດພີ່ນ້ອງ ປະມານຢູ່ 20 ກວ່າແມັດ 20 ກວ່າຫຼັກພີ່ນ້ອງ ແມ່ນ 20 ກວ່າແມັດ 20 ກວ່າກິໂລແມັດນີ້ແຫຼະ. ວິວງາມຂະໜາດໃດພີ່ນ້ອງເອີຍ. ເຂົ້າມາຂ້າງໃນໝູ່ບ້ານແຮງບັນຍາກາດດີພີ່ນ້ອງ ຕົ້ນໄມ້ກໍຫຼາຍໆ ບັນຍາກາດຖືວ່າສຸດຍອດເລີຍ. ກະມ່ວນຕິເມື່ອຍ. ຜູ້ສາວບ້ານຕະຫຼາວພີ່ນ້ອງ ກຳລັງພັນຟືນຊິໜຶ້ງເຂົ້າຍາມແລງ. ຊື່ຫຍັງ? ອາເມາະຫຍັງ? ໄມ້. ອາເມາະມ້າງ. ເມາະໄມ້. ເມາະໄມ້. ໂດຍ. ຈັກປີແຫຼະເຈົ້ານະ? 22. 22 ແລ້ວ. ໂດຍ. ມີແຟນແລ້ວບໍ່ 22? ຫຶ? ບໍ່ວ່າ 22 ຍັງບໍ່ທັນໄດ້ຜົວ ຍັງບໍ່? ຍັງຕິ. ເພິ່ນໄດ້ 22 ປີແລ້ວພີ່ນ້ອງ ແຕ່ສ່ວນຫຼາຍເຂດນີ້ນະ 15 16 ປີກໍຈະເອົາຜົວແລ້ວເນາະ. ເຈົ້າກໍເອົາເລີຍຕິ? ໂອ້ຍ ຖ່າຍດູ ຊິຕະຕິ. ບ້ານນ້ອງໄມ້ນີ້ອາກາດດີດີເດ້ພີ່ນ້ອງ ບັນຍາກາດດີຂະໜາດໃດ. ຊ້ອນງົວຄວາຍເຂົາເຈົ້າກໍຕຸ້ຍແທ້ໆພີ່ນ້ອງ ມັນບືດຫຍ້າກິນ. ນ້ອງໄມ້ອາຍຸ 22 ປີເດີພີ່ນ້ອງເດີ. ເພິ່ນບໍ່ທັນໄດ້ສ້າງຄອບຄົວ ແຕ່ປົກກະຕິແລ້ວເຂດນີ້ນະ ອາຍຸ 15 ຫາ 18 ກໍສ້າງຄອບຄົວແລ້ວ ແຕ່ວ່າລາວຍັງບໍ່ທັນໄດ້ສ້າງ. ສາວໄມ້ ສາວຂະຫຍັນຂະໜາດໃດກັບບ້ານນີ້ພີ່ນ້ອງເອີຍ. ເອົາ ພີ່ນ້ອງ ຊິພາພີ່ນ້ອງໄປເລາະເບິ່ງທາງນັ້ນອີກ ທາງໜ້າອີກພີ່ນ້ອງເອີຍ ຄຸ້ມຟາກເໜືອອີກ. ອັນນີ້ນະຈະເປັນລະບົບນ້ຳໃຊ້ພີ່ນ້ອງ ເປັນລະບົບນ້ຳໃຊ້ແບບວ່າເຂົາເຈົ້າ ຂຸດເອົາໄດ໋ພີ່ນ້ອງເອີຍ. ໂຕນີ້ບໍ່ແມ່ນນ້ຳບາດານເດ້ ເຂົາເຈົ້າຂຸດເອົາ ເພາະວ່າລົງມານີ້ມາລຸ່ມນີ້ມັນຈະມີຫ້ວຍເດ້ພີ່ນ້ອງ. ຂຸດລົງໄປກະບໍ່ເລິກດອກພີ່ນ້ອງ ປະມານຢູ່ 7-8 ແມັດນີ້ແຫຼະ ກະໄດ້ນ້ຳ. ນ້ຳໂຕນີ້ນີ້ສາມາດໃຊ້ ຖືວ່າກຸ້ມ ສາມາດກຸ້ມເບິດຊາວບ້ານນີ້ນະພີ່ນ້ອງ. ຊາວບ້ານບ້ານນີ້ກະ ມັນເປັນສອງຄຸ້ມພີ່ນ້ອງເອີຍ. ໂຕນີ້ເປັນຄຸ້ມໃຕ້ພີ່ນ້ອງ ຄຸ້ມໃຕ້ຂອງບ້ານຕາລາວ. ມັນກະບໍ່ໃຫຍ່ປານໃດພີ່ນ້ອງ ປະມານຢູ່ 8-9 ຫຼັງຄາ. ຍາມພັນນີ້ນັບມາເມືອງນີ້ພີ່ນ້ອງ ກໍຈະເປັນຄຸ້ມພາກເໜືອພີ່ນ້ອງເອີຍ. ນີ້ຄຸ້ມພາກເໜືອໂຕນີ້ ມັນຈະມີນ້ຳຫ້ວຍຂັ້ນກາງນະພີ່ນ້ອງເອີຍ. ນ້ຳຫ້ວຍຂັ້ນກາງ ຫ້ວຍນ້ອຍໆດອກ ຂັ້ນກາງລະຫວ່າງຄຸ້ມເໜືອກັບຄຸ້ມໃຕ້. ແຕ່ວ່າບ່າວສົມບູນຊິບໍ່ຂ້າມໄປດອກຄຸ້ມເໜືອພີ່ນ້ອງ ຊິບໍ່ຂ້າມທາງນີ້ ຊິໄປທາງເສັ້ນທາງເອົາ. ໄປທາງນີ້ນະມັນຮົກແດ່. ຖ່າຍໃຫ້ພີ່ນ້ອງເບິ່ງ ອັນນັ້ນຄືຄຸ້ມຟາກເໜືອພີ່ນ້ອງເອີຍ. ສຳລັບຄຸ້ມຟາກເໜືອນີ້ ກໍຢາກມີຫຼາຍຄອບຄົວເດ້ພີ່ນ້ອງ ວ່າມີຫຼາຍຫຼັງຢູ່ ຫຼາຍຫຼັງກວ່າຄຸ້ມຟາກໃຕ້ພີ່ນ້ອງເອີຍ. ບ່າວສົມບູນຊິພາພີ່ນ້ອງເຂົ້າໄປເບິ່ງທາງໜ້າທາງເດີພີ່ນ້ອງເອີຍ ເຂົ້າທາງໜ້າທາງໄປເບິ່ງຄຸ້ມຟາກເໜືອອີກພີ່ນ້ອງ. ໂຕນີ້ຄືວິວທາງດ້ານໜ້າທາງຄຸ້ມຟາກເໜືອຂອງບ້ານຕາລາວເດີພີ່ນ້ອງ. ແສງແດດສ່ອງແຕ່ຍາມແລງກະງາມໆເລີຍພີ່ນ້ອງ. ໝູ່ບ້ານແບບນີ້ກັບບັນຍາກາດແບບນີ້ກະມີຕັ້ງແຕ່ຂອບເຂດຊົນນະບົດແຫຼະພີ່ນ້ອງເອີຍ. ຖ້າວ່າໄປໃນຕົວເມືອງນະ ຄືຊິບໍ່ເຫັນແຫຼະພາບບັນຍາກາດແບບນີ້. ພໍຈະແລະພີ່ ພໍຈະແລະຫວາ? ບໍ່ແລະປະລຸງເມື່ອຍນະ ບໍ່ແລະປະລຸງເມື່ອຍຫວາ? ວິແລະເມື່ອຍນະ ວິນີ້ ວິນີ້ ວິຕະລາວນີ້ ບໍ່ແລະຕະດົງນະ ຢູ່ສຸດພຸ້ນບໍ? ຍາມຄ່ຳແບບນີ້ ຍ່າງໄປຫາເລາະຫຼິ້ນເຮືອນພີ່ເຮືອນນ້ອງ ກໍຕາມພາສາຂອງຊາວຊົນນະບົດນັ້ນແຫຼະພີ່ນ້ອງເອີຍ. ແຕ່ໝູ່ບ້ານນີ້ບ່າວສົມບູນ ໂອ້ ຕິດໃຈເດ້ພີ່ນ້ອງ ວິວງາມ ບັນຍາກາດງາມ ແລ້ວກະຄົນກໍຄືວ່າຢາກຫຼາຍນະພີ່ນ້ອງ ຄຶກຄື້ນໃນບ້ານເຂົາເຈົ້າໄດ໋. ນີ້ຄືບັນຍາກາດຍາມແລງໆ ຢູ່ໝູ່ບ້ານຊົນນະບົດ ຢູ່ຂອບເຂດຫ່າງໄກສອກຫຼີກ ຢູ່ບ່ອນທີ່ວ່າສັນຍານບໍ່ທັນເຂົ້າເຖິງ ຄວາມຈະເລີນບໍ່ທັນເຂົ້າມາຮອດ ມີຕັ້ງແຕ່ການຢູ່ຮ່ວມກັນແບບຮັກແພງ ມີນ້ຳໃຈໄມຕີຈິດ ຢູ່ກັນແບບພີ່ແບບນ້ອງ ຢູ່ກັນແບບຊ່ວຍເຫຼືອ ຮັກແພງແບ່ງປັນ ຢູ່ແບບພໍພຽງ ກໍມີແຕ່ເຂດນີ້ແຫຼະພີ່ນ້ອງ. ແສງແດດສ່ອງໃສ່ຍາມມື້ແລງ ບວກໃສ່ກັບໝູ່ບ້ານທີ່ມີຕົ້ນໄມ້ໃບຫຍ້າຂຽວຊະອຸ່ມຕະຫຼອດປີ ແບບນີ້ກໍຖືວ່າສຸດຍອດເລີຍພີ່ນ້ອງ. ຫາບັນຍາກາດດີກວ່ານີ້ຄືວ່າບໍ່ຢາກມີແລ້ວເດ້ພີ່ນ້ອງເອີຍ. ມາທາງຄຸ້ມຟາກເໜືອນີ້ ຢາກເປັນນູນນະພີ່ນ້ອງ ຂຶ້ນໄປຄຸ້ມຟາກເໜືອຈະໃຫຍ່ນະພີ່ນ້ອງ ປະມານຢູ່ 10 ປາຍ ຫຼື 20 ຫຼັງຄາພີ່ນ້ອງ. ຊາວບ້ານກະມານັ່ງມາຕຸ້ມມາໂຮມກັນ ແບບຊຸມກັນໂສກັນຫຼິ້ນ ມາແຕ່ໄຮ່ແຕ່ສວນພີ່ນ້ອງ. ມາທາງນີ້ສານກະຕ່າຍ ກະຕ່າບໍ່ນີ້? ກະໂຕ ຮະ? ໜໍ່ໄມ້ຄືເຮັດແນວນີ້ ຄືເອົາຫີນເຕັງໄວ້. ບໍ່ຮູ້ພາສາລາວ. ປະອາບັງ ປະເຈະບໍ່? ໂລເທົ່າໃດນີ້? ໂລ 100,000. 100,000 ບໍ່? ໂລເດ້ 100,000 700,000. ແຖວວີກະດໍ ວີອັນພະບັງ ໂລເທົ່າໃດ? 120,000 ໃດ 120,000 130,000 ພຸ້ນລະ. ໃນແສນ ແສນພຸ້ນ. ອັນນີ້ໄດ້ແຕ່ 100,000. ອັນກໍ 100,000. ໃຜຊື້ ຫວຽດບໍ່? ຫວຽດ. ລາວກໍຊື້ ຫວຽດກໍຊື້. ໄປຫາຢູ່ໃສນີ້ແມ່ເຖົ້າ? ໄກບໍ່? ຮະ? ຈວຍບໍ່ແລະ ຈວຍນີ້? ຈວຍໃນ ຈວຍດາວໃນ ຈວຍດາວງວຍແລ້ວ. ເອີ ຄິດ ນຳຫ້ວຍນີ້ ຫ້ວຍໂທນນີ້ ໄດ້ຢູ່ເນາະ ພາສາລາວເນາະ. ຫ້ວຍນີ້ ບໍ່ແມ່? ເອີຍ ແມ່ກໍເວົ້າໄດ້ເນາະ ພາສາລາວເນາະ. ໄດ້ໜ້ອຍໜຶ່ງບໍ່? ບໍ່ຮູ້ ກໍໄດ້ ບໍ່ຮູ້ພາສາລາວປານໃດລະ. ອັນນັ້ນກະມູນບໍ່ນະ? ຜູ້ນັ້ນ ເອີ ແຕ່ພໍດອກ ອັນໜ້າອັນຕາເພິ່ນເປັນຢາກອາຍ. ອັນນີ້ຢູ່ກັນແບບມີຄວາມສຸກອີ່ຫຼີເດ້ພີ່ນ້ອງເດ້ ພີ່ນ້ອງມາຕຸ້ມມາໂຮມກັນ ມີແຕ່ພີ່ນ້ອງເບິດຕິນີ້. ພີ່ນ້ອງເອີຍ. ເອີ ມາຊ່ອຍກັນບໍ່? ພີ່ນ້ອງ. ແບບນີ້ກໍມ່ວນແຫຼະເນາະ ຍາມແລງເນາະ ຍາມແລງໆ ມັນຊິມານັ່ງໂຮມກັນ. ຕາບັດແຍະ ນຶມຕາບັດນະ ແນະ ຕາບັດແຍະ ດອຍກໍໃຈກ່ອນເນາະ ພວກຕະມົນເມຍທາງ. ເອີ ໄມ້ບິກເດ້ຊະ ປູກບໍ່? ໄມ້ເມັກກໍໄມ້ເມັກ ແລ້ວກໍໃຈກໍຈອກໄມ້ເມັກ. ປີກາຍນີ້ ປີນີ້ບໍ່ໄດ້ປູກ. ເອີ ມັນໃຫຍ່ແລ້ວເນາະ. ສ່ວນຫຼາຍເຂດນີ້ເຮັດແຕ່ສວນໄມ້ບິກພີ່ນ້ອງ. ໝູກໍຢູ່ກັບຄົນແບບລື່ນກັນເລີຍ ສະບາຍໆ ເລີຍພີ່ນ້ອງ ໝູນີ້. ແກງຫຍັງອັນນີ້? ແກງໜໍ່ໄມ້. ແກງໜໍ່ໄມ້ບໍ່? ເອີ ເອີ ບຶດ ບໍ່ມີແກງກິນລູກເອີຍ. ໜໍ່ໄມ້ນີ້ຫຼາຍຢູ່ແລ້ວເນາະ ບ້ານນີ້ເນາະ ຈົນໄດ້ຂາຍ. ເຂົາເຈົ້າມາໂຮມກັນແບບພີ່ນ້ອງມາໂຮມກັນ ຍາມແລງໂສກະຫຼິ້ນ ແລ້ວກະເຮັດໜໍ່ໄມ້ແຫ້ງຂາຍພີ່ນ້ອງ ໂລລະ 100,000 ກີບ. ເຂດນີ້ຈະຖືກກວ່າເຂດຝາບັງຈິງຕູບ ເຂດຝາບັງຕະໂລນແສນປາຍ. ຂຶ້ນໄປທາງເທິງພີ່ນ້ອງ ແຮ່ງເປັນພູເດ້ ບ້ານເຂົາເຈົ້າຈະຂຶ້ນໄປເປັນບ້ານສູງຂຶ້ນໄປເລີຍເດ້ ແລ້ວກໍຍາວໄປທາງໃນອີກພີ່ນ້ອງ. ຢູ່ທາງໃນນີ້ກໍມີປະມານຫ້າຫົກຫຼັງຄາເຮືອນພີ່ນ້ອງເອີຍ ເຂົ້າໄປທາງໃນນະ. ອັນນີ້ຄືບັນຍາກາດຊີວິດການເປັນຢູ່ຂອງຊາວບ້ານຕາລາວພີ່ນ້ອງ. ບ້ານນີ້ກໍຈະຄຶກຄື້ນແດ່ ເພາະວ່າຄົນຫຼາຍພີ່ນ້ອງ. ຄົນຫຼາຍກໍຍ້ອນວ່າເຂົາເຈົ້າບໍ່ໄດ້ສູ້ໄປເຮັດວຽກຢູ່ບ່ອນອື່ນພີ່ນ້ອງ ຍ້ອນວ່າເຂົາເຈົ້າມີສວນໄມ້ບິກ ເປັນບ່ອນທີ່ເຂົາເຈົ້າຫາເງິນນະພີ່ນ້ອງ ເຂົາເຈົ້າເລີຍບໍ່ໄດ້ອອກໄປຫາເງິນຢູ່ໃນເມືອງ ບໍ່ໄດ້ໄປຮັບຈ້າງ. ຈັ່ງຊັ້ນແຫຼະ ຄົນໃນບ້ານນີ້ຈຶ່ງວ່າຢູ່ເຕັມ ແລ້ວກໍຄຶກຄື້ນແດ່ພີ່ນ້ອງ. ເອົ້າ ພີ່ນ້ອງ ບັດນີ້ກໍຖືວ່າສົມມາພາຄວນແລ້ວ ບ່າວສົມບູນກໍຈະເດີນທາງກັບແລ້ວພີ່ນ້ອງ. ມັນຄ່ຳມັນມືດແລ້ວ ຢູ່ຕໍ່ກະບໍ່ມີທີມງານເດີນທາງນຳກັນພີ່ນ້ອງ ເດີນທາງຄົນດຽວ. ຈັ່ງຊັ້ນແຫຼະ ຊິເດີນທາງກັບ ເພາະວ່າທາງໜ້າ ທາງທີ່ຈະໄປທາງໜ້າຍັງໄກຢູ່ ກະຄິດຢ້ານແດ່ພີ່ນ້ອງເອີຍ. ຢ່າລືມກົດໄລກົດແຊ ແລ້ວກໍຝາກຄລິບນີ້ໄວ້ເທົ່ານີ້ເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ. ເມືອແລ້ວບໍ່ບາດນີ້? ເອີ ເມືອ. ໄກບໍ່ເຮືອນ? ບໍ່ແຫຼະ. ເອີ ອ່ະ ພີ່ນ້ອງ ບາດນີ້ກໍເດີນທາງກັບເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຝາກໄວ້ຢູ່ທີ່ບ້ານຕາລາວນີ້ແຫຼະພີ່ນ້ອງເອີຍ.